ມື້ອື່ນແລ້ວເນາະ ທີ່ເຮົາມີນັດກັນຢູ່ປາກຊັນ. ລອບນີ້ຈະບໍ່ມີພວງກະແຈ ຫຼືວ່າໜ້າກາກໄປຝາກ FC ປາກຊັນເດີນີ້ ແຕ່ມັນມີຕົວໃໝ່ມາໃຫ້ ເລໂກ້ TNT ນີ້ ສຳລັບໃຜຊື້ເສື້ອ TNT ເດີນີ້ ຫາກເອົາມາໃໝ່ ເອົາມາແຈກໃຫ້ເດີ. ແລ້ວກະແຖມສະຕິກເກີພ້ອມອີກສອງແຜ່ນເໝືອນເດີມ ແລ້ວກະເລໂກ້ ສຳລັບ 100 ຄົນທຳອິດເທົ່ານັ້ນເດີ. 100 ຄົນທຳອິດທີ່ເຮົາໄປຮອບແລ້ວນີ້ ງານບ້ານກ້ວຍເນາະ ຈະໄດ້ເປັນໜ້າກາກເນາະ ຫຼືວ່າພວງກະແຈຊີ້ນະ ເລືອກເອົາ. ແຕ່ວ່າລອບນີ້ຈະໄດ້ເປັນເລໂກ້ TNT ເດີນີ້ ມາໃໝ່ໆສົດໆເລີຍ. ຮູ້ສຶກວ່າແບບເຂົ້າກັບຄອນເຊັບຂອງເຮົາດີເນາະ ເປັນ TNT. ທີ່ຈິງເລີ່ມຕົ້ນຈາກຂອງເຮົາເລີຍກໍຈະເປັນ TNT ຕົວນີ້ແຫຼະ ຈາກເກມ Minecraft ເນາະ ເປັນຄວາມມັກສ່ວນຕົວຂອງຂ້ອຍໃນຕອນຍັງນ້ອຍ ແລ້ວຂ້ອຍເອົາມາເຮັດເປັນຊື່ຮ້ານ ຫຼືວ່າຊື່ເອກະລັກຂອງຂ້ອຍເນາະ. ນີ້ ຈະເອົາໄປແຈກໃຫ້ FC ເດີ ກັບສະຕິກເກີອີກສອງແຜ່ນ. ໃຜທີ່ຊື້ເສື້ອ TNT ໃນບຸນບັ້ງໄຟ ເອີຍ ບຸນຊ່ວງເຮືອປາກຊັນເດີ. ເປັນງານຊ້ຳທ້າຍຂອງເມືອງປາກຊັນທີ່ເຮົາຈະໄປໃນປີນີ້ເນາະ. ຫວັງວ່າປີນີ້ຊິຝົນບໍ່ຕົກຄືໄປບຸນບ້ານກ້ວຍເດີ. ນີ້ ເວົ້າແຕ່ຢູ່ປາກຊັນນີ້ ຢູ່ວຽງນີ້ກະຮຽບຮ້ອຍ. ມື້ອື່ນບໍ່ຮູ້ວ່າຊິລອດບໍ່ ມື້ອື່ນຊິອອກເດີນທາງໄປແຕ່ເຊົ້າເດີ. ແລ້ວເຈີກັນເດີ ຢູ່ປາກຊັນ ງານຊ້ຳທ້າຍຂອງປາກຊັນທີ່ເຮົາຈະໄປໃນປີນີ້ເດີ. ແລ້ວເຈີກັນ ວັນເສົາກັບວັນທິດ ມື້ອື່ນກັບມື້ຮື ຢູ່ແຕ່ສອງມື້ເດີ ແລ້ວກະກັບ.